ເຮລໂລ ຕໍ່ຈາກຄລິບມື້ກ່ອນເດີ ສາວຫຼ້າພາເລາະທົ່ວຫາກິນວ່າຊັ້ນ. ມື້ນີ້ມາຮອດຮ້ານໝີ່ໂມງເນາະ ໝີ່ໂມງເປັນສາຂາສອງເດີ ຕັ້ງຢູ່ບ້ານເຫຼົ່າໂພໄຊ ເມືອງທ່າແຂກ ແຂວງຄຳມ່ວນເຮົາ. ສຳລັບສາຂາໜຶ່ງແມ່ນຢູ່ທາງແຂວງສະຫວັນນະເຂດພຸ້ນແຫຼະ. ອັນນີ້ແມ່ນວິວທາງດ້ານນອກເນາະ ຖືວ່າວິວນີ້ຫຼັກລ້ານເລີຍແຫຼະ ເໝາະສຳລັບສາຍເຊລຟີຕ່າງໆເນາະ. ຈຶ່ງວ່າເປັນຄາເຟນ້ອຍໆ ເບິ່ງທາງນອກເນາະ ແຕ່ວ່າພໍເຂົ້າໄປຮອດບັນຍາກາດຢູ່ທາງໃນແລ້ວ ບໍ່ໄດ້ນ້ອຍຄືທາງນອກເລີຍວ່າຊັ້ນ. ສາວຫຼ້າກໍຊິມາເກັບພາບບັນຍາກາດເນາະ ໃຫ້ພີ່ນ້ອງປ້ອງປາຍໄດ້ເບິ່ງກັນຈັ່ງຊີ້. ອັນນີ້ແມ່ນບັນຍາກາດຢູ່ພາຍໃນຮ້ານເດີເນາະ ຈະເປັນຄາເຟນ້ອຍໆ ສຳລັບອາຫານເບົາໆ ເປັນຈຳພວກເຄື່ອງດື່ມແບບເບົາໆເນາະ. ມື້ນີ້ກໍມີທີມງານແດ່ ເອົາ ລູກຄ້າກໍຖືວ່າຍັງບໍ່ຫຼາຍປານໃດ ເພາະວ່າຕອນມານັ້ນແມ່ນພາກັນກິນເຂົ້າອີ່ມແລ້ວວ່າຊັ້ນ. ເອົາ ອັນນີ້ລອງຊີມແລ້ວເນາະ ເປັນໝີ່ໂມງຈານຍັກ ເປັນເມນູອາຫານຈານເດັດຂອງຮ້ານເພິ່ນເນາະ ເປັນເມນູແນະນຳ ກິນປະມານຫ້າຫົກຄົນພຸ້ນແຫຼະນີ້ ຈຶ່ງອີ່ມເນາະ ອີ່ມຫ້າຫົກຄົນນີ້ ເຂົ້າມາລອງໄດ້ເລີຍ ສາວຫຼ້າລອງແລ້ວອັນນີ້. ຕໍ່ໄປເຮົາມາກໍມາເຈີກັບເຊຟປະຈຳຮ້ານເພິ່ນວ່າຊັ້ນ. ບັດນີ້ກໍຊິມາຖາມເພິ່ນກ່ອນວ່າ ມີອາຫານປະເພດໃດແດ່ທີ່ທາງຮ້ານໝີ່ໂມງເຮົາຈຳໜ່າຍ. ເມນູແນະນຳຮ້ານໝີ່ໂມງຈະມີເມນູຈານຍັກ ແລ້ວກະຖ້ວຍຍັກ ແລ້ວກະມີອັນໝີ່ລົດເດັດ ໝີ່ລົດເດັດມັນຈະມີອັນໝູກອບ ເປັດ ແລ້ວກະໝູແດງ ແລ້ວກະມີເຂົ້າກະເພົາຈານຍັກ ໝູທອດກະທຽມ ມີໝ້ຽງທອດ ແລ້ວກະຂົ້ວໝີ່ໄສ້ແຕກ. ເອົາ ຍ່າງອ້ອມບໍລິເວນແລ້ວກໍມານັ່ງໜ້ອຍໜຶ່ງ ກໍພໍດີມາເຈີກັບເຈົ້າຂອງຮ້ານເພິ່ນ. ເອົາ ກໍຊິມາຟັງສຽງສຳພາດຂອງເຈົ້າຂອງຮ້ານເພິ່ນຈັກໜ້ອຍໜຶ່ງ. ເຊີນລອງມາຊິມມາອຸດໜູນເນາະ ສິນຄ້າອາຫານຂອງເຮົາຢູ່ຮ້ານນີ້ແຫຼະ ລອງມາເບິ່ງ. ມີຈານເດັດ ແລ້ວກະມີອັນນ່າ ໝີ່ຖ້ວຍຍັກ ແລ້ວກະໝີ່ແຫ້ງຖ້ວຍຍັກບໍ່ ໄອເທັມຂອງຮ້ານເນາະ. ມີອັນຜັດກັນກະເພົາໝູຈານຍັກ ເຫຼືອນັ້ນກະເມນູມີຫຼາຍລາຍການ ທັງນ້ຳປອກນ້ຳປັ້ນ ກະພວກກາເຟອີ່ຫຍັງມີຄົບ ອາຫານຕາມສັ່ງໄດ້. ຢ່າລືມເດີ ພາກັນແວະກັນເຂົ້າມາເດີ ຜູ້ທີ່ຢູ່ໄກກໍດີຈັ່ງຊີ້ ແວະເຂົ້າມາຮ້ານໝີ່ໂມງ ມີທັງອາຫານ ແລະ ເຄື່ອງດື່ມຫຼາກຫຼາຍຈັ່ງຊີ້ເນາະ ແລະ ກໍສາມາດຕິດຕາມໄດ້ເດີ ຂໍ້ມູນຂ່າວສານທາງຊ່ອງເຟສບຸກຂອງສີວິໄລ ກິ່ງແກ້ວ ແລະ ກໍເພຈດີເຈສາວຫຼ້າ ດີເຈເປັນພາສາອັງກິດ ແລະ ສາວຫຼ້າເປັນພາສາໄທ ກໍສາມາດຕິດຕາມໄດ້ເນາະ ພາກິນພາທ່ຽວ ແລະ ກໍຂໍ້ມູນຂ່າວສານຕ່າງໆເນາະ ກໍຢ່າລືມຕິດຕາມກັນແລ້ວກັນເດີ. ທາງຮ້ານໝີ່ໂມງເຮົານີ້ຖືວ່າສາວຫຼ້າມາຊີມແລ້ວ ອາຫານແຊບ ວິວງາມ ສົມຄຳລ່ຳລື ຢ່າລືມແວະມາກັນແລ້ວກັນເດີ. ສະຖານທີ່ກໍຢູ່ໃນຕົວເມືອງທ່າແຂກ ແຂວງຄຳມ່ວນເຮົານີ້ແຫຼະ.